ສະບາຍດີພີ່ນ້ອງ, ມື້ນີ້ຊິພາພີ່ນ້ອງໄປໃສ່ຕົ້ມກຸ້ງ. ເຫຍື່ອມັນກໍແມ່ນຫົວອາຫານປາດຸກ ກໍຊິປະມານນີ້. ຫາຍລົງນີ້ ແລ້ວກໍເອົາໄມ້ຂັດໄວ້ ເພື່ອບໍ່ໃຫ້ຫົວອາຫານຟູຂຶ້ນເທິງ. ແລ້ວກໍຍັດລົງໄປເລີຍ. ແລ້ວກໍຮັດປາກມັນໄວ້. ຈັກສອງຮອບ ເປັນອັນວ່າເສັດສິ້ນ. ແລ້ວເຮົາກໍຊິໄປໃສ່ປະມານສີ່ຫ້າຫຼັງພີ່ນ້ອງ. ແລ້ວເຮົາຈັ່ງໄປເບິ່ງວ່າເຮົາຊິໃສ່ຢູ່ພຸ້ນ ຢູ່ໜອງ. ຫຼັງຈາກໃສ່ເຫຍື່ອແລ້ວ ເຮົາກໍລົງໄປໃສ່ຢູ່ໜອງເລີຍ. ຕາມມາພີ່ນ້ອງ. ໜອງກໍບໍ່ໄກປານໃດພຸ້ນ. ຕາມມາເລີຍ. ເຂົ້າປີນີ້ກໍງາມພີ່ນ້ອງ. ຂຽວດີ. ໜອງຕົວນີ້ບໍ່ມີ ມີແຕ່ປາລ້ວນໆ. ມື້ແລງເດີ ເຈີກັນທີ່ເກົ່າ ທີ່ສອງຄົນເຮົາຢູ່ດ້ວຍກັນວັນນັ້ນສອງຄົນ ເມື່ອໂອກາດໄດ້ມີຄັ້ງລະທີປີລະຫົນ ບໍ່ເຫັນກັນດົນ ຮູ້ສຶກຄິດຮອດແຮງໆ. ເອົາ ພີ່ນ້ອງ ຮອດແລ້ວ ໜອງທີ່ເຮົາຊິມາໃສ່ກຸ້ງກັນ. ເຮົາມາໃສ່ຫຼັງແລກ. ໃສ່ປະມານນີ້ ບໍ່ຕ້ອງໃສ່ເລິກ. ອັນວ່າເປັນອັນເສັດສິ້ນ. ໄປໃສ່ຫຼັງຕໍ່ໄປ. ເຮົາໃສ່ກໍບໍ່ຕ້ອງໃຫ້ມັນຈົມ ປະມານສ່ຳນີ້ ເພື່ອໃຫ້ກຸ້ງມັນຂຶ້ນມາຫາຍໃຈ. ຄັນເຮົາໃສ່ຈົມແລ້ວ ກຸ້ງມັນຂຶ້ນມາບໍ່ຫາຍໃຈບໍ່ໄດ້ ມັນຊິຕາຍ. ມາ ໄປເລື້ອຍໆ ຈົນກວ່າຊິເບິດ. ສຽງຝົນກໍຄືຊິມາຢູ່ ຊິໄປຫາລອງງົມເອົາຊິບໍ່ເນາະ. ຍັງເຫຼືອອີກສອງຫຼັງ. ຢາກມີຄົນຮັກກັບເຂົາຈັກຄົນ ແຕ່ອ້າຍມັນຈົນ ເປັນຄົນບ້ານນອກຄອກນາ. ຍັງເຫຼືອອີກສອງຫຼັງ. ຢາກມີຄົນຮັກກັບເຂົາຈັກຄົນ ແຕ່ອ້າຍມັນຈົນ ເປັນຄົນບ້ານນອກຄອກນາ. ເອົາ ຮຽບຮ້ອຍພີ່ນ້ອງ ແລ້ວເຮົາມາຕິດຕາມເບິ່ງມື້ອື່ນວ່າມັນຊິໄດ້ຫຼືບໍ່ໄດ້ ກໍມາເບິ່ງນຳກັນເນາະພີ່ນ້ອງເນາະ. ແຕ່ວ່າມື້ນີ້ເຮົາພັກໄວ້.